ກະຍັງຄືເກົ່າ ຍັງຄືເກົ່າເນາະ. ດົນໆ ອ້າວ ແມ່ນຫຍັງອີກລະບາດນີ້? ບ່າວມຸກກະບໍ່ສະບາຍແດ່ພີ່ນ້ອງ ໄປພຸ້ນໄປພີ້ ໄປພຸ້ນໄປພີ້ ໄປປົວເຈົ້າຂອງພີ່ນ້ອງ. ກະຍັງຄືມື້ນີ້ເນາະພີ່ນ້ອງ ງາມພີ່ນ້ອງ ຍັງງາມຄືເກົ່າ ງາມກວ່າເກົ່າເດ້ພີ່ນ້ອງ. ມາເຫັນ ບ່າວຕຽງກະບໍ່ໄດ້ເຫັນ ບ່າວຕຽງກະບໍ່ໄດ້ເຫັນດົນ ກະຍັງຫຼໍ່ຂຶ້ນກວ່າເກົ່າພີ່ນ້ອງເອີຍ. ເກືອບເດືອນແລ້ວບໍ່ໄດ້ເຫັນດຽວນີ້ພີ່ນ້ອງເອີຍ. ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ນີ້ບ່າວມຸກກະມາຍົມມະລາດອີກພີ່ນ້ອງເອີຍ ມາຍົມມະລາດ ນັດດຽວກັບບ່າວຕຽງວ່າຊິໄປເຮືອນນ້ອງໆ ອັນທີ່ພີ່ນ້ອງສີ່ຄົນເນາະພີ່ນ້ອງ ໄປເບິ່ງເຂົາເຈົ້າຂຸດຫ້ອງນ້ຳພີ່ນ້ອງເອີຍ. ບ່າວຕຽງວ່າໃຫ້ເຂົາເຈົ້າຂຸດຫ້ອງນ້ຳ ເຮັດຫ້ອງນ້ຳໃຫ້ນ້ອງໆ ສີ່ຄົນນັ້ນເນາະພີ່ນ້ອງເນາະ. ຈັກຢູ່ບ້ານອີ່ຫຍັງແຫຼະ ກຳລັງຊິໄປພີ່ນ້ອງເອີຍ. ແຕ່ບ່າວຕຽງກຳລັງລົງມາຄືດຽວພີ່ນ້ອງ ແຕ່ກ່ອນຊິໄປເຮົາກະຊິໄປແວ່ເຮືອນນ້ອງກິນນາລີກ່ອນພີ່ນ້ອງເອີຍ. ໄປຫຼິ້ນນຳນ້ອງເພິ່ນເປັນເດືອນລະ ທີ່ກະບໍ່ໄດ້ມາເປັນເດືອນແລ້ວເນາະພີ່ນ້ອງ ບໍ່ໄດ້ມາຫຼິ້ນນຳນ້ອງກິນນາລີກະ ໂອ້ ດົນເຕີບແລ້ວພີ່ນ້ອງເອີຍ. ບ່າວມຸກກະ ບ່າວຕຽງກະຄືດຽວຫັ້ນລະພີ່ນ້ອງ ບໍ່ໄດ້ລົງ ກາຍໄປກາຍມາ ແຕ່ບໍ່ໄດ້ແວ່ບ່າວຕຽງກັນເນາະພີ່ນ້ອງເນາະ. ມື້ນີ້ກະເລີຍນັດດຽວໄປຫຼິ້ນນຳນ້ອງກິນນາລີກ່ອນ ຈັ່ງກາຍໄປຫານ້ອງໆ ເພິ່ນຢູ່ບ້ານນັ້ນເນາະພີ່ນ້ອງຕໍ່. ເອົ້າ ພີ່ນ້ອງ ມີແຕ່ໄປພົບພໍ້ດຽວຢູ່ເຮືອນນ້ອງກິນນາລີເລີຍພີ່ນ້ອງເອີຍ. ນີ້ກະມັນກະສວຍແດ່ລະເນາະພີ່ນ້ອງເນາະ. ໄປພີ່ນ້ອງ ໄປເດີນທາງໄປເຮືອນນ້ອງກິນນາລີເລີຍພີ່ນ້ອງເອີຍ. ນີ້ກະຍັງໄກເຕີບເນາະ ບ່າວມຸກເພື່ອຊິຮອດພີ່ນ້ອງເອີຍ. ເຮືອນນ້ອງເພິ່ນເປັນທີ່ຮຽບຮ້ອຍພີ່ນ້ອງ ເຂົ້າໄປໃນເລີຍ. ບ່າວຕຽງຮອດແລ້ວບໍ່ພີ່ນ້ອງ ບ່າວຕຽງ ເພາະວ່ານັດກັບບ່າວຕຽງໄວ້ພີ່ນ້ອງເອີຍ. ຍັງບໍ່ມາບໍ່ວະ? ໂອ້ ຍັງບໍ່ຮອດ ຍັງບໍ່ຮອດ ບ່າວຕຽງຍັງບໍ່ຮອດ. ໄປ ອໍ ນ້ຳຖ້ວມໝົດລະ. ບ່າວຕຽງຍັງບໍ່ຮອດຢູ່. ບໍ່ ມາກິນຂະໜົມ. ຕື່ນຕາຕື່ນໃຈ ງາມຂຶ້ນກວ່າເກົ່າພີ່ນ້ອງ ຄືໜ້າໃສຂຶ້ນກວ່າເກົ່າເນາະ. ເປັບຊີ. ບ່າວຕຽງບໍ່ໄດ້ ນີ້ມາ ມາແລ້ວເດີພີ່ນ້ອງ ບາດນີ້ ມາແລ້ວ ເອີ້ນໃນຕາ ຕາ ຕາ ມາເດີ ເອີ ມາເດີ. ດຽວ ຈະຄືບໍ່ພານ້ອງຈະມານະ. ເປັນໄຂ້ ຮະ ໂຈມມາ ເພິ່ນມັນຂຶ້ນມາກິນໄດ້ໄໝຮະ? ນັ້ນມັນໄຂ້ ທີ່ໃນຫ້ອງອີເມຍ. ເອົາ ພີ່ນ້ອງ ອັນນີ້ກະບ່າວຕຽງກະມາຮອດແລ້ວນີ້ພີ່ນ້ອງ ນີ້ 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 ສະບາຍດີ ສະບາຍດີ. ໂອ້ ບໍ່ໄດ້ເຫັນດຽວດົນ ສະບາຍດີ ແລະ ສະຫວັດດີເດີ. ມາພົບກັບຊ່ອງບ່າວຕຽງຄຳ Channel ນະ ນີ້ນະ ອັນນີ້ລອກລຽນແບບບ່າວມຸກມານານ. ສະບາຍດີ ແລະ ສະຫວັດດີເດີ. ນີ້ເຮົາກະບໍ່ໄດ້ເຫັນ ໂອ້ ດົນເຕີບເນາະ ບ່າວຕຽງເນາະ ດົນເຕີບ ດົນເຕີບ. ເກືອບຊິຮອດເດືອນແລ້ວເດ້ພີ່ນ້ອງ. ນີ້ຫາກະເຫັນ ດຽວບ່າວຕຽງຊິຍັດໂບກໃຫ້ພີ່ນ້ອງເບິ່ງເດີ. ນີ້ໆ ບໍ່ ບ່າວມຸກເຄີຍກິນບໍ່ ໝາກມ່ວງຍັດໂບກ? ກິນຢູ່ເດ້ ຕອນຍັງນ້ອຍເດ້. ເຄີຍກິນສີມືຂອງນ້ອງກິນບໍ່? ຍັງ ຍັງ ຍັງແມ່ນບໍ່? ເຈົ້າຢາກບໍ່? ຢາກຢູ່ ນັ້ນ ແຕ່ເຈົ້າບໍ່ກ້າຊື່ໆ ມັນບໍ່ກ້າບອກແມ່ນບໍ່? ສຽງຫຍັງ? ໂອ້ຍ ພີ່ນ້ອງເອີຍ ຕູດຕາດ ຕູດຕາດ ບໍ່ໄດ້ຫາສຽງ ອັນນີ້ກະແມ່ນ ຕໍ່ ພີ່ນ້ອງ ນີ້ ເອົາ ຍັດ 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 ເບິ່ງດູ. ໃຫ້ຂ້ອຍຍັດໃຫ້ເຈົ້າກິນບໍ່? ແນວໃດກະໄດ້. ຂ້ອຍວ່າເຈົ້າບໍ່ແຊບແລ້ວແຫຼະ ຂ້ອຍຍັດ ເອົາກິນໃຫ້ເພິ່ນບາດໜຶ່ງ. ປິດແລ້ວຕົວປິດ ໂອ້ ເພິ່ນມີໝາກ ຍັດໝາກມ່ວງອັນນີ້ກະໄດ້ບໍ່? ເອົາໝາກອັນແບບເລະໆ ເນົ່າໆ ໃຫ້ລາວກິນ ມັນສະແດງເຖິງຄວາມຈິງໃຈ. ເອົ້າ ງົວແລ້ວກະ ເອົ້າ ເອີ ຈັ່ງໃດນະ. ໂອ້ ນີ້ຕ້ອງເຮັດແບບຊີ້ເດີພີ່ນ້ອງນີ້. ຈັ່ງແຊບເນາະ. ຕ້ອງປາດເນື້ອມັນໃສ່ນຳ ນີ້. ເຮັດ ມັນແຊບ ມັນຕ້ອງເລຍມືນຳເດ້. ປາ ຍາມບໍ່ມີອາຫານນີ້ ບອກໄດ້ເລີຍວ່າເປັນອາຫານຊັ້ນເລີດ. ເລວຍ້ອນໃດ ຕອນບ່າວຕຽງຍັງນ້ອຍນີ້ ຄັນວ່າເຮົາ ຕອນນັ້ນບໍ່ມີອັນນະ ຂອງກິນ ແລ້ວກໍອຶດເຂົ້ານຳເນາະ ບ່າວຕຽງຈະໜຶ້ງເຂົ້າເມືອດໝາກກ້ວຍ ເອົາໝາກກ້ວຍສຸກມາ ແລ້ວກໍປາດເປັນຕອນເປັນຕອນ ເວລາເຮົາໜຶ້ງເຂົ້າ ເອົາໃສ່ກົ້ນຫວດຫັ້ນນະ ປະສົມກັບເຂົ້າສານ ໜຶ້ງກິນ ແລ້ວຖືວ່າແລ້ວກັບຂອງກິນເລີຍນະ ຖືວ່າກິນຕົວນັ້ນແຫຼະແລ້ວ ແຕ່ຍັງນ້ອຍກິນສ່ຳນັ້ນພຸ້ນແຫຼະ ແຕ່ບໍ່ເຄີຍດອກກິນຂອນໂດກຄືເພິ່ນວ່າ ແຕ່ວ່າເຂົ້າເມືອດ ອັນ ໝາກສາລີໝາກຫຍັງນີ້ເຄີຍກິນຢູ່. ມ່ວງໝາກກ້ວຍນະ ໂອ້ຍ ເອົາ ລອງເບິ່ງ ຜູ້ສາວເຮັດໃຫ້ ເຈົ້າແຊບແລ້ວ ສະແດງວ່າບໍ່ເປືອງນະ ເຈົ້າບໍ່ເປືອງແລ້ວ. ຄັນເຈົ້າເອົາກັບລາວຫັ້ນ ເຈົ້າບໍ່ເປືອງ ເຈົ້າຊິໄດ້ກິນແຕ່ເຂົ້າຍັດໂບກ. ເຂົ້ານາແຊງກ່ຽວນັ້ນມັນກໍແຊບ ກ່ຽວເອງນະ. ເອົາ ກ່ຽວເອງ ແລ້ວກໍມາປັ້ນ ມາເບິ່ງເພິ່ນປັ້ນ ນົມໄປວະ. ຄັກໆໆ ເປັນໃດບໍ່ມຸກ ແຊບບໍ່? ແຊບໆ. ໂອ້ ອັນນີ້ເຮົາເລີຍເຮັດເປືອນແທ້ເນາະ ອັນນີ້ເນາະ. ເອົາໃສ່ໂອນີ້ໃສ່ຈັກບາດແຕ່ຄຳ ແລ້ວກໍເອົາຕົວນີ້ ຕົວນີ້ໃສ່ນີ້ເນາະ. ທີ່ຈິງໝາກມ່ວງກະສໍນີ້ ແຕ່ກ່ອນຢູ່ບ້ານ ມັນເປັນໝາກມ່ວງພື້ນບ້ານແທ້ໆເລີຍໃດ໋ ໝາກມ່ວງກະສໍນີ້ນະ ເປັນໝາກມ່ວງພື້ນບ້ານ ແບບພັນພື້ນບ້ານພື້ນເມືອງ ທີ່ຄົນຢູ່ໃນເຂດຊົນນະບົດນີ້ ຊິປູກແຕ່ໝາກມ່ວງສອງຢ່າງເນາະ ໃນເມື່ອກ່ອນ ຊິບໍ່ມີດອກພັນປັບປຸງຄືຊຸມື້ນີ້ ມັນຈະມີແຕ່ໝາກມ່ວງແກ້ວກັບໝາກມ່ວງສໍ ໝາກມ່ວງໄຂ່ເທົ່ານັ້ນ. ໝາກໄຂ່ ໝາກມ່ວງໄຂ່ນີ້ກໍຕຳຫຼັງ ຕຳຫຼັງແມ່ນນະ. ແມ່ນ ຕຳຫຼັງ ແຕ່ຫຼັກໆແລ້ວກໍມີແຕ່ໝາກມ່ວງ ໝາກມ່ວງອັນນ່າ ສໍນີ້ ໝາກມ່ວງແກ້ວ. ມີໝາກມ່ວງອີກອັນໜຶ່ງເດີ ໝາກມ່ວງຫຍັງ ໝາກມ່ວງຂຽວໆນະ ຕະກີ້ນະ ໝາກມ່ວງຂຽວໆນ້ອຍໆນະ. ຢູ່ບ້ານຂ້ອຍລະ ແຖວຍົມມະລາດນີ້ແຫຼະ ໝາກມ່ວງປ່ານະ. ປານ ເອີ ແມ່ນແຫຼະເນາະ ໝາກມ່ວງປ່ານ. ໝາກມ່ວງປ່າ ໝາກມ່ວງເມືອງ ທີ່ພວກ ຂຽວໆໜ້ອຍໜຶ່ງ. ບວກ ເວົ້າກໍບໍ່ຖືກລະ ປູກຫຼາຍ. ມັນມີຫຍັງເດ້ນະ. ແມ່ນອີກບໍ່? ອັນນີ້ກໍມັນແນວກິນອີກລະ. ບ້ານນີ້ອຸດົມສົມບູນອີ່ຫຼີເດ້ ອຸດົມສົມບູນແຮງ. ແມ່ນໆໆ. ບອກໄດ້ເລີຍວ່າ ລະດູນາປີນີ້ພວກເຮົາຊິມາຖ່າຍຄລິບຢູ່ນີ້ເນາະ ຈົນກວ່າຈະເພິ່ນເອົາເຂົ້າຂຶ້ນເລົ້າແລ້ວ ພວກເຮົາຈະກັບມາ. ຕອນວຽກຕອນງານເຮົາຊິມີວຽກຕ່າງຫາກ ເຮົາຊິໄປບ່ອນອື່ນ. ຢ່າລືມໄດ້ສັນຍາວ່າເອົາອັນເຕັນມາໃຫ້ເນາະ ກາງເຕັນດຳນາ ກາງເຕັນດຳນາ. ມັນຕ້ອງຈັ່ງຊັ້ນ ກາງຈອງເອົາບໍ່ເນາະ. ມີຄລິບຢູ່ໄດ໋. ຍັງຈື່ຢູ່ເນາະ. ໂອ້ຍ ຄິດວ່າເພິ່ນລືມແລ້ວພີ່ນ້ອງເອີຍ. ມີແຕ່ເອົາຕູ້ເທົ່ານັ້ນລະມາເປີດເຕັນດຳນາ. ຕູ້ກັບຕູ້ເພິ່ນກໍມີ ສະບາຍ. ເຮັດຢູ່ແຖວນີ້ລະຫວາ? ນີ້ແຫຼະ ມາເຮັດນີ້. ເອີ ແຖວນີ້ກໍໃກ້ໆຢູ່ ເດືອນໜ້າພຸ້ນແຫຼະເນາະ ຈັ່ງຊິເລີ່ມໄດ້ນີ້. ຕາກ້າເຮັດຢູ່ໃສແຕ່ເທື່ອ? ຕາກ້າເຮັດເທິງຫົວເຮືອນ ແຕ່ບໍ່ທັນໄດ້. ນ້ຳຍັງ ຖ້າຝົນຢູ່. ວານຄິດວ່າຝົນ ຄິດວ່າໄດ້ລະ ວານບໍ່ໄດ້. ດຽວໃຫ້ບ່າວມຸກຂຶ້ນໄປປຶກສາກັບຍ່າແທນກ່ອນ ເປັນແນວໃດເນາະ. ວ່າເຮັດແນວໃດ ນານີ້ຄືໄປຕົກ ອັນນ້ຳນີ້ຄືໄປຕົກແຕ່ບ່ອນອື່ນ ຕົກແຕ່ໃສ່ບໍ່ທອງດຳ ລະຕົກແຕ່ຢູ່ພຸ້ນຝົນ. ຄືວ່າບໍ່ມາຕົກໃສ່ກັບແຕ່ນານ້ອງກິນນາລີນີ້. ເພິ່ນກໍເຮັດ ເອີ ເພິ່ນກໍອອກ ຫາກໍອອກມາຈາກປ່າຫິມະພານມານີ້. ໂອ້ ລືມແລ້ວບໍ່ ພະຍາອຸດ ພະຍາແຖນເດ້. ເອີນະ ແມ່ນວ່າ ແຕ່ກ່ອນແຟນເຈົ້າເຫາະ ພະຍາແຖນນະ. ຫຼາຍຮອດຕຳນານແລ້ວພີ່ນ້ອງເອີຍ. ດົນໆມາຫາ ດຽວເດືອນໜຶ່ງກໍມົວລະ. ໂອ້ ດົນແລ້ວເນາະ ເກືອບຮອດເດືອນແລ້ວບໍ່ຈັກນີ້ ບໍ່ໄດ້ມາ. ເຂດຂອງຄຸນ. ໂອ້ ອັນນີ້ກໍດົນຄືດຽວໄດ໋ນີ້. ໂອ້ຍ ຕັ້ງແຕ່ ໄຂ້ກໍດີແລ້ວນະ ຄັນມາມີກຳລັງໃຈລະຫາຍໄປເຄິ່ງໜຶ່ງລະ. ຕັ້ງແຕ່ເມືອແຕ່ປີໃໝ່ຫາກໍມານີ້ບໍ່ນີ້. ເອີ ໃນເທື່ອດຽວນະ ແຕ່ມື້ກິນເບຍນະ. ມາມື້ໃດ? ມາຈັກມື້ລະ? ກິນເບຍດຽວນະ. ມາວານ ມາວານນີ້. ປ້າ ຄັນເປັນອ້າຍຊິໄປເຖິງແລ້ວ ມາວານນີ້ຊິໂດດກອດຈຸບແລ້ວ ໄປສົນແລ້ວ ແຮງໄດ້ຜູ້ສາວງາມແບບນີ້ແຮງແຕກ. ນ້ອຍ ກ່ອນອື່ນໝົດກໍບໍ່ໄດ້ໄປຫາແມ່ດອກ ຜູ້ສາວກ່ອນ. ມັນເປັນອັນນັ້ນອີ່ຫຼີເດ້. ຕາມຄວາມຈິງນີ້ ຜູ້ໃດກໍຢາກກັບເມືອບ້ານນີ້ ຄັນວ່າຜູ້ສາວຢູ່ບ້ານນີ້ ບອກເລີຍວ່າ ເຂົາຕ້ອງໄປຫາຜູ້ສາວກ່ອນ. ຊື້ຂອງຝາກກໍຝາກຜູ້ສາວກ່ອນ. ແມ່ກິນຫຍັງກໍໄດ້ ແຕ່ຜູ້ສາວນີ້ມີແຕ່ແນວແຊບໆ. ແທ້ ຄືບໍ່ເກັບເມືອໄວ້ ແຊບ ແຊບ ຄືບໍ່ເກັບເມືອໄວ້ເລີຍ. ບໍ່ນຳຜູ້ອື່ນບໍ່ໄດ້ກິນໄດ໋ ເກັບເມືອໄວ້ເລີຍ ບໍ່ມຸກ. ເອົາເມືອຕາກແຫ້ງໄວ້ ມັນຈັ່ງໄດ້ຢູ່ເຫິງ. ມາຍັດອີກບໍ່? ເອົາແຊ່ນ້ຳແລ້ວຍັດອີກບໍ່? ເອົາ ເຄີຍໄດ້ຍິນພື້ນນັ້ນບໍ່? ນ້ອງກິນເຄີຍໄດ້ຍິນບໍ່? ອ້າຍບໍ່ທັນໄດ້ເລົ່າ ເຈົ້າກໍບໍ່ໄດ້ຍິນແຫຼະ. ຄືແຕ່ກ່ອນເນາະ ເຂົາເຈົ້າບໍ່ມີແນວກິນ ເຂົາເຈົ້າລະໄປເກັບຫອຍຫັ້ນນະ ຫອຍຈູບນີ້ ມາລະມັນອຶດ ມັນໄດ້ແຕ່ດຳຖ້ວຍດຳໃດນີ້ນະ ລະເອົາມາແກງ ແກງແລ້ວ ລະກະຈູບກິນອັນນັ້ນແລ້ວ ເມື່ອແລ້ວ ລະກະກາບມັນເອົາໄປຕາກອີກ ເອົາໄປຕາກມາ ລະແກງໃສ່ເຂົ້າຂົ້ວອີກ. ຕາກແຫ້ງນະ ລະກິນເຂົ້າຂົ້ວເບິດ ເອົາໄປຕາກອີກ ມັນແນວນັ້ນໄດ້ ໝູນໄປໝູນມານັ້ນແຫຼະ ຫອຍຫາເທື່ອດຽວ ກຸ້ມເບິດປີ ກິນເບິດປີ. ເຄີຍໄດ້ຍິນບໍ່? ສະແດງວ່າບ້ານເຈົ້າບໍ່ເຄີຍອຶດເຄີຍຫິວ. ເກັບເປືອກ. ແຊບອີ່ຫຼີເນາະ ມີຫຍັງກໍແຊບເບິດມານີ້ນະ. ຄືບໍ່ໄປກິນຂະໜົມນະ ຂະໜົມຫາພອດປັນໄດ້ກິນ. ເອົາ ບໍ່ມຸກນີ້ເຂົ້າວຽກຕອນແລງແມ່ນບໍ່? ແມ່ນ ເຂົ້າວຽກ 4 ໂມງ. ມື້ສຸດທ້າຍແລ້ວກໍມື້ອື່ນເຂົ້າ 8 ໂມງເຊົ້າໄດ້ບາດນີ້. ເຂົ້າ 8 ໂມງເຊົ້າແລ້ວເລີກຈັກໂມງ? 4 ໂມງແລງ. ເຈົ້າຄືບໍ່ເຂົ້າຕອນທ່ຽງຄືນແລ້ວເລີກ 8 ໂມງເຊົ້າ? ມັນອັນນັ້ນ ຈັກຊິວ່າແນວໃດ ຈັກຊິວ່າແນວໃດ. ເອົາຜົວເຈົ້າກໍຈະເປັນແນວນີ້ເດ້ ເຈົ້າກໍຕ້ອງເອົາເມຍ. ມັນກໍເລີຍໄດ້ຢູ່ກະເດິກແຕ່ທິດໜຶ່ງ ແລ້ວກໍລົງໝຸນໆໆລົງມາແບບນີ້. ແຕ່ເກົ່າຈະໄດ້ຢູ່ກະເດິກສອງທິດ ມັນກໍມີເວລາວ່າງຫຼາຍ. ແຕ່ກ່ອນເພິ່ນເປັນຜູ້ສາວ. ແມ່ນໆໆ. ແລ້ວເຈົ້າກໍເລີຍລົມກັນໄດ້. ແມ່ນ ໆ. ວ່າເຈົ້າເຮັດແທນຂ້ອຍເດີ ຂ້ອຍເຮັດການນີ້ ເຈົ້າເຮັດການນັ້ນໄດ້. ແມ່ນ. ບັດນີ້ຜົວເຂົາບໍ່ໃຫ້ເຈົ້າລົມເມຍລາວບັດນີ້ ແມ່ນບໍ່? ພີ່ນ້ອງດຽວ. ເອີ ພີ່ນ້ອງກັນ. ແມ່ນໆ. ສະແດງວ່າເຈົ້ານີ້ສະຫຼະໃຫ້ເພິ່ນ ແບບອຳນວຍຄວາມສະດວກໃຫ້ເພິ່ນ. ແມ່ນໆ ເປັນຜູ້ຍິງບໍ່ຢາກໄປກະເດິກຫັ້ນນະ. ຄ່ຳກາງຄືນກໍເລີຍເຮັດ ແບບເພິ່ນບໍ່ໄດ້ຢູ່ຫັ້ນແລ້ວ. ແມ່ນ. ແລ້ວຍ້າຍອອກໄປຢູ່ນຳຜົວ ອອກໄປຢູ່ໄກແລ້ວ ຊິມາຜູ້ດຽວມັນກໍຍາກບາດນີ້ ຕ້ອງມາພ້ອມຜົວ. ຜົວພັດເຮັດວຽກຢູ່ບ່ອນໜຶ່ງອີກ ເຮັດຢູ່ໄກ ໄກດຽວ ແຕ່ວ່າມັນຕ້ອງໄດ້ມາພ້ອມດຽວ. ອໍ ລົດຄັນດຽວອີກນະ ລົດຈັກຄັນດຽວ ມັນກໍເລີຍນະ. ແມ່ນ. ໂອ້ ເຈົ້າກໍເສຍສະຫຼະໃຫ້ໄດ້ບຸນກຸສົນເດີ ເຈົ້າກໍໃຫ້ໄດ້ບຸນກຸສົນ ໄດ້ ເພາະວ່າເຈົ້າເຮັດໃຫ້ຄົນເຂົາໄດ້ຢູ່ນຳກັນຫັ້ນນະ. ແມ່ນໆ. ອຳນວຍຄວາມສະດວກໃຫ້ກັນ ບັດນີ້ຮອດຍາມເຈົ້າກໍຊິອຳນວຍຄວາມສະດວກຄືກັນ ເຊື່ອໄດ້ ຕົວນີ້ໄດ້ຄວາມດີນະ. ກິນຕະຫຼອດ. ກິນ ກິນ ກິນ. ຊິກິນແນວອື່ນຄັບ ເກງໃຈໝູ່ມາຕາມຫຼັງ ກິນແຕ່ ຫາກໍມາຮອດເນາະ ຄິດວ່າຮອດກ່ອນຂ້ອຍແລ້ວ ບ້າ ໂທຫາບໍ່ໄດ້ ແມ່ນຢູ່ພູພຸ້ນບໍ່ນີ້ ຕຶດໆໆຢູ່. ຂ້ອຍຖ່າຍຄວາຍ ຖ່າຍຄວາຍຢູ່ຫັ້ນ ຄວາຍແຫຼກຫຼ້າຈັ່ງງາມເດ້ ເຫັນບໍ່ ບ່ອນອັນມັນມີຫ້ວຍຫັ້ນນະ ຢູ່ຕໍ່ໜ້າປ້ຳນ້ຳມັນເດ້. ເອີ ມັນມີໜອງ ມັນມີໜອງ ແລ້ວໂຕຄວາຍອີ່ຫຍັງໄປລົງກິນຫຍ້າ ລົງອາບນ້ຳເຕັມຢູ່. ເອີ ເອີ ຄວາຍພັດອາບນ້ຳສະບາຍສະບາຍ ກິນຫຍ້າເພີນຂະໜາດ ບັດຄົນພັດເຮັດວຽກຢູ່ ໃຊ້ລົດໄຖ ດຽວນີ້ບໍ່ໄດ້ໃຊ້ຄວາຍແລ້ວເດ້ ເອົາລົດໄຖໄຖນາ ຄວາຍກິນຫຍ້າອາບນ້ຳສະບາຍເວລາເລີຍ. ມັນນັ່ງເບິ່ງ ມັນນອນເບິ່ງກັນແລ້ວ ນອນເບິ່ງຄົນໄຖເລີຍ. ແມ່ນ ໆໆ ມັນກໍຊິວ່າ ເຮົາກໍສະບາຍໄປ. ແຕ່ກ່ອນລະຄົນເຮົານີ້ໃຊ້ຄວາຍຫັ້ນມາໄຖນາ ແຕ່ຊຸມື້ນີ້ຄົນໄຖນາ ຄວາຍສຸດທາງກິນ ສຸດທາງຫຼິ້ນ ໂລກມັນປ່ຽນໄປ. ນັ່ງຫຼິ້ນ ອ້າຍກໍເຄີຍໄຖນະ. ເດີນທາງຕໍ່ແລ້ວເນາະ ບ່າວຕຽງໄປ ດຽວຊິເອົາໃຫ້ບ່າວມຸກເບິ່ງເດີ ດຽວບ່າວຕຽງອັນກາຍມາ ນ້ອງກິນນາລີ ໃສ່ເນາະ. ນີ້ເອື້ອຍໃພ້ເພິ່ນພີ່ນ້ອງນະ ເອື້ອຍໃພ້ ນີ້ຄືຊິບໍ່ດົນດອກເນາະ ດົນບໍ່? ບໍ່ດົນດອກ ຖ້າຜູ້ບ່າວຂ້ອຍມີເງິນ ຜູ້ບ່າວຂ້ອຍຫາເງິນມາພໍນີ້ບໍ່ດົນເນາະ. ອ້າຍບອກວ່າຫຼຸດຄ່າດອງລົງໂລດ ແລ້ວບໍ່ຕ້ອງເອົາເລີຍນະ ເວົ້າຄວາມຈິງ ມັດແຂນໝູນ້ອຍຕົວໜຶ່ງພໍແລ້ວ. ຄັນອ້າຍມີລູກສາວນີ້ ອ້າຍກໍຊິເຮັດແບບຊັ້ນ ແຕ່ອ້າຍນະມີແຕ່ລູກຊາຍ ອ້າຍກໍເລີຍຊວນໃຫ້ເຮັດແບບນັ້ນ. ຖ້າມີກໍຊິບໍ່ຊວນເນາະ. ຮະ? ຖ້າມີກໍຊິບໍ່ຊວນ. ຖ້າມີລູກສາວນະ ຂໍຄິດເບິ່ງກ່ອນ. ແຕ່ວ່າຕອນນີ້ອ້າຍມີແຕ່ລູກຊາຍ ອ້າຍກໍເລີຍບອກນ້ອງນຸ່ງວ່າ ເຮັດແບບອ້າຍວ່ານີ້ ດີແລ້ວ ເພາະວ່າເຮົາກໍເປົ້າໝາຍໃນການແຕ່ງງານກໍຄືຢາກສ້າງສາຄອບຄົວ. ຄັນຊັ້ນແລ້ວກໍມີຈົດທະບຽນສົມລົດ ໃຫ້ການຈັດຕັ້ງບ້ານຮັບຮູ້ ສີ່ຊາຫ້າຄົນ ອ້າຍນ້ອງມາ ແລ້ວກໍແລ້ວ ຜູ້ໃດຢາກມາຮ່ວມງານ ບອກເຂົາໂລດວ່າຖືເຂົ້າຕິບໜຶ່ງ ຂອງກິນມາພ້ອມ ຢາກຫຍັງຖືມາໂລດ ມາໃສ່ໂຕະນຳກັນນີ້ ຢາກເບຍ ຢາກກິນຈັກຂວດ ຖືມາແຕ່ເຮືອນ. ພວກເຮົາແຫຼະມີແຕ່ຮັບຝ້າຍມັດແຂນມາມັດໃຫ້ເຮົາ ແລ້ວເອົາເງິນມາຊ່ອຍເຮົາ ພໍ ຂອງກິນບໍ່ມີ ແຈ້ງໄປເລີຍ ຂອງກິນບໍ່ມີ ແຕ່ໃສ່ບັດໄດ້ຢູ່. ເມືອກ່ອນເດີ ເມືອກ່ອນເດີ. ເຮົາມີແຕ່ລຳວົງ ມີແຕ່ຕູ້. ເອົາທີ່ຈິງນີ້ເດ້ ຄືເວລາເຮົາໄປ ອັນນີ້ກໍເວົ້າປັນຟັງເນາະ ຄືເວລາເຮົາໄປດອງ ມີບາງບ້ານທີ່ເຂົາເຈົ້າເຮັດ ໃສ່ຊອງໃສ່ຫຍັງກໍໃສ່ໄປໂລດ ແຕ່ໃນໂຕະນີ້ເຂົາຈະຈັດໃຫ້ນັ່ງຫົກຄົນ. ຂອງກິນຂຶ້ນໂຕະປຶບ ໃນຫົກຄົນຫັ້ນ ເບຍຫົກຂວດ ຈົບ ໝົດຫັ້ນໄດ້ຊື້ໃດ ໄດ້ຊື້ ດີແຕ່ເຂົາບໍ່ໃຫ້ຈອງລຳວົງ ອັນລອບລະ 10 ພັນອີກ ແຕ່ວ່າໄດ້ຊື້ອີ່ຫຼີ. ຢູ່ປາກຊ່ອງນາແສນນີ້ຄືດຽວໄດ໋. ຮະ ແມ່ນບໍ່? ຊື້ ແລ້ວງານບຸນແຈກຄືກັນ ງານບຸນແຈກນີ້ຄືເຈົ້າຕັ້ງກອງບຸນປຶບ ມີອັນນ່າ ເຈົ້າຂອງວົງດົນຕີ ເຈົ້າຂອງວົງດົນຕີນີ້ໄປເໝົາເອົາງານເລີຍພີ່ນ້ອງ ແລ້ວກໍເອົາເງິນນະໄປຊ່ອຍໝູ່ບຸນ ແລ້ວເພິ່ນກໍລົງຕູ້ຂາຍເບຍ. ແນວນັ້ນໃດ໋ ຂ້ອຍເຄີຍໄປທຳລາຍ. ແມ່ນ ບ້ານຂ້ອຍກໍມີແຕ່ແນວນັ້ນ. ຂ້ອຍເຄີຍໄປກົກຕອງທຳລາຍ ຂ້ອຍໄປຢູ່ບ້ານໂປ່ງເດືອນໜຶ່ງ ແລ້ວ ຢ່າບອກເມຍຂ້ອຍເດີ ມີຜູ້ສາວສ່ຳນ້ອຍຕະກີ້ ອ້າຍວ່າ ໄປຫຼິ້ນບຸນ ບຸນບ້ານວ່າຊັ້ນ ບຸນໃຫຍ່ ມາເບິ່ງຊິບຸນແຈກ ບຸນແຈກ ສ່ຳບຸນໃຫຍ່ແດ່ຢູ່ບ້ານ ຍົວະໃຫ້ເຮົາຊື້ເບຍໃຫ້ຫົກຂວດ ແລ້ວເຂົາໄປນຳຜູ້ບ່າວເຂົາຈົນ 3 ໂມງ ເວົ້າ 9 ໂມງ ໂອ້ ຕາຍ ຊິເມືອກໍບໍ່ໄດ້ ບາດນີ້ເອົາລູກຫຼານເຂົາມາແລ້ວ ເຮັດແນວໃດບາດນີ້ ຖ້າຈົນຜູ້ບ່າວເຂົາມາສົ່ງ ແລ້ວເຮົາເປັນຜູ້ເອົາເມືອສົ່ງເຂົາ ໄປຮັບກັບເມືອສົ່ງເທົ່ານັ້ນ. ໂອ້ຍ ບາບກຳເນາະ ແນວນີ້ວະ ຕາຍແລ້ວວະ ເນື້ອບໍ່ໄດ້ກິນ ໜັງບໍ່ໄດ້ຮອງນັ່ງ ກະດູກແຂນຄໍ ເພິ່ນເວົ້າ ຢ່າສຸໄປເຊື່ອຄາລົມຜູ້ສາວສ່ຳນ້ອຍ ພີ່ນ້ອງເອີຍ ຕາຍເຂົາ. ຝາກເປັນບົດຮຽນ ແມ່ນບໍ່ລະເນາະ ແຜນຢາກອອກຈາກອັນແບບນ້ອງກິນນີ້ນະ. ໂອ້ ຢາກອອກຈາກແມ່ ຄັນໄປນຳທີມງານເຮົາແຫຼະ ແມ່ເພິ່ນອະນຸຍາດວ່າຊີ້ນະ ພໍໄປຮອດງານປຶບ ບໍ່ໄດ້ນັ່ງຮອດນຳເຮົາ ບັດຮອດຍາມມັນເພິ່ນຊິເມືອ ໄປ ໄອ້ຕຽງ ມາສົ່ງເດ້ ຮອດໂມງເມືອແລ້ວ ໄດ້ມາສົ່ງ. ສຸດທ້າຍມາເອົາເຮົາເປັນໄມ້ກັນຊື່ໆນະ. ບໍ່ ລະວັງເດ້ບໍ່ມຸກເອີຍ ຢ່າໄປຕົກຄາລົມລາວຫຼາຍນະ. ເວົ້ານົວຫົວມ່ວນພີ່ນ້ອງ ເວົ້າຫຍອກ ແມ່ນໆ ແຕ່ກໍມີອີ່ຫຼີຫັ້ນແຫຼະ. ແຕ່ວ່າສຳລັບນ້ອງກິນແລ້ວກະບໍ່ເນາະ ບໍ່ເຄີຍ ມີແຕ່ສ່ວນຫຼາຍກໍມາຫຼິ້ນນີ້ ຄັນໄປໃສກໍທັງພໍ່ທັງແມ່ເພິ່ນໂຮມໄປນຳ. ໂອ້ຍ ຢ້ານແຕ່ເຂົາເອົາລູກສາວເພິ່ນໄປເຮັດອີ່ສັງ. ລູກສາວງາມເດ້. ລູກສາວງາມຜູ້ດຽວນີ້ບໍ? ແມ່ນ ສອງຄົນພຸ້ນ ຜູ້ໜຶ່ງຍັງນ້ອຍເນາະ. ຢາກໄປນຳຜູ້ບ່າວສອງຄົນກໍບໍ່ໄດ້ໄປແມ່ນບໍ່? ແມ່ໂຮມໄປນຳ ພໍ່ກໍໂຮມໄປນຳ. ໂອ້ຍ ໄດ້ຍິນຢູ່ບໍ່? ເອົາ ບໍ່ຕຽງຊິເວົ້າສະພາແລ້ວພີ່ນ້ອງເອີຍ ດຽວໃຫ້ບໍ່ມຸກ ເອົາ ລວມກັບ ນົວຫົວມ່ວນເນາະ ດົນໆແລ້ວບໍ່ໄດ້ມາເຫັນ. ໂອ້ ມາເຫັນຮອບນີ້ກໍຍັງງາມ ງາມກວ່າເກົ່າພີ່ນ້ອງເອີຍ ນ້ອງກິນນາລີ ງາມ ງາມກວ່າເກົ່າ. ພຸ້ນລະ ເພິ່ນຮອດ 40 50 ປີພຸ້ນລະ ເພິ່ນຊິຮູ້ສຶກ. ດຽວເຈົ້າຊິຮູ້ສຶກບໍ່? ຄວາມງາມມັນຈະບໍ່ຍືນຍົງຕະຫຼອດໄປນ້ອງ ຖ້າມີຜູ້ໃດຖືກໃຈ ແຕ່ງເລີຍ. ແຕ່ງເອົາເຂົາ ແຕ່ງເອົາໂລດ. ເອົ້າ ນານມາຂໍເນາະ. ແມ່ນ ຂໍເອົາ ວຸ່ນວາຍແລ້ວ. ເຈົ້າຊິມາຂໍຫຼືບໍ່ມາຂໍ? ເຈົ້າບໍ່ມາຂໍ ຂ້ອຍຂໍໄດ້ວ່າຊີ້. ມີບໍ່ຜູ້ຊາຍຊິຍອມເສຍປຽບແບບຊັ້ນ? ຄັນເປັນເຈົ້າ ເຈົ້າຍອມບໍ່? ຫາ ເຫັນບໍ່? ບໍ່ຍອມອີ່ຫຼີເດ້ ລູກຜູ້ຊາຍນະພີ່ນ້ອງເອີຍ. ຫົວເດັດຕີນຂາດສ່ຳໃດກໍບໍ່ຍອມໃຫ້ຜູ້ສາວມາຂໍເອົາແທ້ເນາະ. ຄັນບໍ່ຊັ້ນກໍຢູ່ນຳກັນໄປເລີຍ ຈົບ. ອັນນີ້ແນວທາງທີ່ດີ. ພໍ່ແມ່ຮັບຮູ້ ການຈັດຕັ້ງຮັບຮູ້ໄດ້ແລ້ວ. ເຊື່ອອ້າຍໂລດ. ອ້າຍເວົ້ານີ້ເປັນຜົນດີຕໍ່ເຈົ້າສອງຄົນ. ຜູ້ທີ່ດີທີ່ສຸດແລ້ວ ນັ່ງຍິ້ມອີງເສົາເອງ ຍິ້ມເປີຍໆ ໂອ້ຍ ຟັງຄວາມເບົາຕຽງໃຫ້ແດ່ກະໄຄວ່າ. ເຮົາເມື່ອຍແລ້ວເດ້ ອັນລົງອັນຂຸມ ອັນແກ່ຫີນ ແກ່ດິນໃຫ້ຈີນນີ້ວະເນາະ ເພື່ອຈະໄດ້ເງິນເຂົາ 5 ລ້ານ ບໍ່ແມ່ນທຳມະດາ. ຫຼາຍຄົນກໍຢູ່ບໍ່ໄດ້ຮອດ 2 ເດືອນເດ້ ຕາມທີ່ອ້າຍຟັງເຂົາເຈົ້າເລົ່າ ແຖວບົວລະພາ ແຖວຫຍັງເຂົາເຈົ້າກໍ ບາງຄົນກໍແພ້ ບາງຄົນບໍ່ຖືກກໍມີ. ເຂົາ ກໍຖືກເບິດກໍມີ. ແຕ່ມັນກໍບໍ່ໄດ້ຢູ່ເຫິງຕິ ລົງໄປຫັ້ນ 7 ຊົ່ວໂມງ 10 ຊົ່ວໂມງ ຮອດ 10 ພຸ້ນເນາະ ຈັ່ງໄດ້ຂຶ້ນມາເດ້. ສົມມຸດວ່າລົງແຕ່ເຊົ້ານີ້ກໍ 7 ໂມງເຄິ່ງນີ້ 5 ໂມງໄດ້ຂຶ້ນມາ ເບິດມື້ເລີຍ. ຮະ ເອົ້າ ບໍ່ໄດ້ເອົາລົດຂຶ້ນມາເທິງພີ້ເລີຍຫວາ? ບໍ່ ຢູ່ລຸ່ມໃນລົດກໍໄດ້. ກະລາແປງລົດຫຍັງກໍຢູ່ລຸ່ມ. ປ້າ ເປັນເມືອງເລີຍ. ແລ້ວອາກາດຫາຍໃຈມັນຫຍັງເດ້ ເຂົາເຈົ້າດູດລົງໄປຫວາ? ບໍ່ແຫຼະ ບໍ່ມີແລ້ວ. ເອົ້າ ແລ້ວມັນເຮັດແນວໃດ? ມີລົມເດ້ ແບບຄືສະໄຕແບບພັດລົມເລີຍນະ ເຂົາຢູ່ລຸ່ມ. ອໍ ພັດລົມກໍລົມຮ້ອນຫັ້ນແຫຼະ. ກໍຢ່າດອກ ບໍ່ລົງຫຼາຍນີ້ ຍອມອີ່ຫຼີ ຈຳເປັນແລ້ວແຫຼະນ້ອງ. ຍອມຄວາມຈຳເປັນ ຈຳເປັນຢາກໄດ້ເມຍນີ້ແມ່ນບໍ່? FC ບໍ່ມຸກກະຊ່ອຍເທົ່າໃດ ຄ່າດອງເທົ່າໃດ ຄ່າດອງເທົ່າໃດ ຊິໃຫ້ FC ອັນໂອນມາຊ່ອຍເພິ່ນຊະນີ້ ເພິ່ນຈັ່ງບໍ່ໄດ້ເປັນລຳບາກ ເຂົາເຈົ້າຈັ່ງບໍ່ໄດ້ຫ່າງກັນດົນ. ນະ ເທົ່າໃດ ເທົ່າໃດ? ອັນນີ້ຍັງບໍ່ຮູ້ຊ້ຳ ກໍແລ້ວ ຢາກຊ່ອຍກໍຊ່ອຍບໍ່ໄດ້ພີ່ນ້ອງເອີຍ. ຄັນຮູ້ວ່າ 10 ລ້ານນີ້ກໍຊິໄດ້ລະດົມດຽວມາ ຢູ່ເນາະ ລະດົມນຳ FC ມາຄົນລະ 1000 ບາດ 2000 ບາດ ພໍແລ້ວກໍໄປເອົາເລີຍແລ້ວເນາະ. ສົມມຸດວ່າ 100 ລ້ານກໍເອົາ 10 ລ້ານເນາະ 5 ລ້ານພໍແລ້ວເນາະ. ອັນນັ້ນນະ ເອົາຕິດເຈົ້າບ່າວໄວ້ ຍົກຕົວຢ່າງວ່າ ຄັນວ່າເຈົ້າບ່າວເຮັດຜິດ ຜິດມົກຜິດໃຈ ໄໝຄືນ ອັນໂຕທີ່ເຫຼືອນະ ເອົາແລ້ວ ເອົາ ບໍ່ຕ້ອງເອົາຫຼາຍ ຄາດໄວ້ຫຼາຍໆໂລດ ຈັກ 100 200 ລ້ານກໍໄດ້ ແຕ່ເອົານຳ 5 ລ້ານ 10 ລ້ານນີ້ນະ ເຂົ້າແທ້ນະ ຈັ່ງໄດ້ແຕ່ງໄວເນາະ. ໝູໂຕໜຶ່ງ ງົວກະເອົາຈັກສອງໂຕ ແຕ່ເອົາມາລ້ຽງ ຢ່າສູບໄປຂ້າມັນເຖາະ ກິນຫຍັງກໍໄດ້ ແກງໜໍ່ໄມ້. ໂອ້ຍ ແບບນີ້ແຫຼະ ເອົາລົງຄົນຈັ່ງ ຊົງຜົມໃໝ່ພີ່ນ້ອງເອີຍ ເຫັນບໍ່? ຄົນມັນກໍກົດເຂົ້າເບິ່ງ ແບັກກຣາວທາງຫຼັງ ໂອ້ ມີແຕ່ເຮົາຊິໄປຕໍ່ເອງເນາະພີ່ນ້ອງ. ນີ້ກໍມາຫຼິ້ນນຳນ້ອງກິນນາລີເພິ່ນ ດົນບໍ່ໄດ້ມາດົນ ປ່ຽນແປງໄປໜ້ອຍໜຶ່ງ ຄືວ່າຄືງາມຄືເກົ່າເນາະ ບ່າວຕຽງເນາະ. ຜົມແບບ ເພິ່ນໄປຢືດຜົມມາເບິດ 2 ລ້ານ 3 ໄປປ່ຽນແປງຕົວເອງໃໝ່ເນາະ ມາ ໂອ້ ງາມຂຶ້ນຮອບນີ້ພີ່ນ້ອງເອີຍ. ມາ ມານີ້ ເປັນໃດນ້ອງກິນ? ນີ້ ບໍ່ໄດ້ເຫັນດົນແລ້ວ ເປັນແນວໃດ? ທີມງານບໍ່ໄດ້ມາດົນ ມີແຮງແດ່ບໍ່? ມີແຮງແດ່ ມິດຫູ ມິດດົນ ມິດດົນ. ຄິດຮອດແລ້ວເນາະ ຄິດຮອດຢູ່ບໍ່? ໂອ້ ຄິດຮອດຜູ້ລາງຄົນພຸ້ນ. ນີ້ກໍຕັ້ງແຕ່ ບໍ່ແມ່ນດອກວ່າເບິດທີມງານນະ ຕັ້ງແຕ່ດອງພຸ້ນເດ້ ບໍ່ໄດ້ມາເລີຍເດ້ ຕັ້ງແຕ່ມາດອງພຸ້ນເດ້ຂ້ອຍ. ໂອ້ ດອງເຈົ້າກໍມາບໍ່? ມາແຫຼະ. ແລ້ວຂ້ອຍໄປໃສນໍ? ຕັ້ງແຕ່ມາດອງນະບໍ່ໄດ້ມາເລີຍ. ຕິດພາລະກິດອີ່ຫຍັງອັນໜຶ່ງຈັກຢ່າງ ເພາະວ່າຊ່ວງຫຼັງໆມານີ້ ບ່າວຕຽງຊິບໍ່ວ່າງເລີຍ. ຄືມື້ນີ້ນີ້ກະຖືໂອກາດເປັນວັນອາທິດທີ່ນ້ອງເພິ່ນພັກແດ່ ແມ່ນໆ ແລ້ວກະເຮົາກະມາງານຢູ່ໃກ້ໆນີ້ແດ່ ກະເລີຍອັນແວະ ໂອ້ ແວະນ້ອງເພິ່ນເລັກນ້ອຍ. ແລ້ວກະດົນໆມາ ແຕ່ຄວາມຮັກຄວາມແພງກະຍັງຄືເກົ່າ ຍັງຄືເກົ່າເນາະ. ດົນໆ ອ້າວ ແມ່ນຫຍັງອີກລະບາດນີ້? ຮະ ບ່າວມຸກກະບໍ່ສະບາຍນີ້ພີ່ນ້ອງ ໄປພຸ້ນໄປພີ້ ໄປພຸ້ນໄປພີ້ ໄປປົວເຈົ້າຂອງພີ່ນ້ອງ ກະຍັງຄືເກົ່າຢູ່. ເປັນໃດອັນຫູເຈົ້າ? ຍັງອຶ້ງໆຢູ່ ຍັງອຶ້ງໆຢູ່. ມາເປົ່າຢູ່ນີ້ພັດ ນີ້ ເປົ່າມັນບໍ່ດີ ເປົ່າແລ້ວບໍ່ດີນະ ດີຂ້ອຍນີ້ ຕົບ ເດ້ ໝໍນີ້ ຕົບ ຕົບເລີຍ. ບໍ່ ມາ ມາໃຫ້ນີ້ເປົ່າ ໄຂ້ໃດເບົາ ພັດໄປຕັດປາຍສະແຄນອອກ ອຶ້ງມາອີກ. ອ້າວ ນັ້ນແຫຼະວ່າ ມັນໃສ່ຕະຫຼອດບໍ່ໄດ້ ແລ້ວໃສ່ຈົນບັກດົນໆແລ້ວເນາະ. ບໍ່ ມັນຈົນນັ້ນ ຮອດຍາມເຈົ້າກໍມາໃຫ້ເພິ່ນມັດອີກ ບໍ່ໄດ້ໄປໃຫ້ລາວມາມັດນີ້ ນີ້ ໄກໆນີ້. ຍົກຕົວຢ່າງວ່າມັນແລ່ມັນດຳແລ້ວ ເຈົ້າກໍມາໃຫ້ເພິ່ນມັດອີກ. ວັນນີ້ລະໃຫ້ເພິ່ນມັດຄໍໃຫ້ນຳ. ຍັງຊິໄປບ່ອນໃໝ່ຢູ່ ຍັງຊິໄປບ່ອນໃໝ່ຢູ່. ແຕ່ໄປໂຮງຮຽນໂຮງໝໍນີ້ບໍ່ມີບັນຫາຫຍັງເນາະ? ບໍ່ມີ. ຫຼາຍນະ ເສຍເງິນບໍ່ໄກຫຼາຍນະ ກໍຍັງ ກໍຢ່າໄປອີກບ່ອນສອງບ່ອນ ບໍ່ມີແນວໃດກໍຢ່າມັນ ມັນກໍໄດ້ຍິນຢູ່ນະ 50-50 ແລ້ວມັນໄດ້ຍິນ. ອໍ ມັນສະແດງວ່າດີຫຼາຍ ແມ່ນ ຂຶ້ນຫຼາຍເຕີບແລ້ວ. ແມ່ນໆ ແຕ່ກ່ອນໄດ້ຍິນແຕ່ 30 ເປີເຊັນ ບາງເທື່ອເຮົາ ສົມພໍເນາະ ເວລາເຮົາເວົ້າຫຍັງ ເຮີ ປິ່ນເບື້ອງນີ້ໃສ່ແລ້ວໂລດນະ ແຕ່ເກົ່າເຫັນບໍ່ ເອີ້ນວ່ານຳໃດໜຶ່ງບໍ່ໄດ້ຍິນ. ກໍຂໍໃຫ້ບ່າວມຸກດີເຊົາໄວໆເນາະ. ແມ່ນໆ ພີ່ນ້ອງ ເພາະວ່າທີມງານກໍຢາກໃຫ້ຢູ່ດີມີແຮງເບິດທຸກຄົນ ເພື່ອໄປວຽກໄປງານໃຫ້ເຮົາ. ແມ່ນໆ ແມ່ນ ຢາກໃຫ້ມັນລາບມັນລື່ນຫັ້ນແຫຼະ ໃຫ້ທຸກຄົນມີໃບໜ້າອັນໃໝ່. ເສຍດາຍຢູ່ ທີມງານຫຼາຍໆຄົນ ກໍຕອນທີ່ທີມງານໃຫຍ່ໆສອງຝັ່ງຂອງມາແຫຼະ ໂທຫາໃຜກໍບໍ່ວ່າງ. ໂອກາດ ພີ່ນ້ອງ ບ່າວກອງໄຊກໍບໍ່ໄດ້ໄປນຳເນາະ. ໂອກາດທີ່ຈະ ເຂົາເອີ້ນວ່າ FC ຈະມາຊ່ອຍກັນມີຫຼາຍ ແຕ່ວ່າພາດໂອກາດໄປກໍບໍ່ເປັນຫຍັງ ເອົາໄວ້ໂອກາດໜ້າ ຍັງມີ ຍັງມີ ຍັງມີຫຼາຍເທື່ອຢູ່ເນາະ ພີ່ນ້ອງເອີຍ. ນີ້ກໍເຮົາກໍຊິໄປຕໍ່ອີກງານໜຶ່ງອີກ ພີ່ນ້ອງ ກັບບ່າວຕຽງ ຊິໄປເຮືອນນ້ອງໆເພິ່ນ ພີ່ນ້ອງ. ມີແຕ່ຄລິບນີ້ກໍຊິຂໍຈົບພຽງເທົ່ານີ້ເດີພີ່ນ້ອງ. ມາຫຼິ້ນນຳນ້ອງກິນນາລີເນາະ ຍັງສວຍເໝືອນເດີມ ຍັງສວຍເໝືອນເດີມ. FC ກໍເມັ້ນມາຕະຫຼອດ ຄລິບເກົ່າໆ ເຫັນເມັ້ນຄລິບນ້ອງກິນນາລີນະ. ເອີ ແມ່ນໆ ເພິ່ນບໍ່ເຮັດໄກ່ອົບຟາງນະ ບໍ່ຢາກມາປານໃດ ໄກ່ອົບຟາງ. ຄລິບນີ້ຂໍຈົບພຽງເທົ່ານີ້. ຂອບໃຈຫຼາຍເດີນ້ອງກິນນາລີທີ່ມາເປັນນາງເອກໃຫ້ເຮົາອີກມື້ນີ້ເນາະ ພີ່ນ້ອງ. ງາມ ພີ່ນ້ອງ ຍັງງາມຄືເກົ່າ ງາມກວ່າເກົ່າເດ້ພີ່ນ້ອງ. ມາເຫັນ ບ່າວຕຽງກໍບໍ່ໄດ້ເຫັນ ບ່າວຕຽງກໍບໍ່ໄດ້ເຫັນດົນ ກໍຍັງຫຼໍ່ຂຶ້ນກວ່າເກົ່າ ພີ່ນ້ອງເອີຍ. ເກືອບເດືອນແລ້ວບໍ່ໄດ້ເຫັນດຽວນີ້ ພີ່ນ້ອງເອີຍ. ເອົາ ໄປສ່ຳນີ້ກ່ອນ. ເຈົ້າ ຂອບໃຈຫຼາຍໆ ພີ່ນ້ອງເອີຍ ບາຍ.